ຄວາມສຸກຄືຄວາມລຽບງ່າຍ, ຄືຄວາມສະຫງົບທາງໃຈ. ໂຟກັສຊີວິດໃຫ້ຖືກຈຸດ. ທຸກເກີດຈາກໃຈ, ກໍຕ້ອງດັບດ້ວຍໃຈ. ສິ່ງທີ່ເຮັດໃຫ້ຄົນສ່ວນຫຼາຍເປັນທຸກ, ທຸກເພາະຄວາມຍຶດໝັ້ນຖືໝັ້ນ, ເອົາໃຈໄປຍຶດກັບສິ່ງທີ່ມັນຜ່ານໄປແລ້ວ ແລະ ທຸກກັບສິ່ງທີ່ມັນຍັງບໍ່ໄດ້ເກີດ. ທຸກເພາະການຄາດເດົາໄປເອງ, ທຸກເພາະການຄາດຫວັງ, ຫວັງວ່າໃຫ້ທຸກຢ່າງມັນເປັນໄປໄດ້ດັ່ງໃຈ. ແຕ່ຖ້າເຮົາມາປັບທີ່ໃຈ, ປັບທີ່ວິທີຄິດ, ລອງມອງໂລກແບບນີ້ວ່າ ທຸກຢ່າງມັນກໍເປັນຂອງມັນແບບນັ້ນ, ບໍ່ມີຫຍັງໄດ້ດັ່ງໃຈເຮົາໄປຊະທຸກເລື່ອງ. ຄົນອື່ນເຂົາຈະຄິດແບບໃດ, ປ່ອຍໃຫ້ມັນເປັນເລື່ອງຂອງເຂົາ. ໃຊ້ຊີວິດໃຫ້ມັນລຽບງ່າຍ, ບໍ່ຕ້ອງຢາກເອົາຕົວເອງໄປແຂ່ງກັບໃຜ, ເພາະຄວາມສຸກທຸກຄົນມັນຕ່າງກັນ, ຈຶ່ງບໍ່ຈຳເປັນຕ້ອງເອົາຕົວເອງໄປປຽບທຽບ, ເພາະເຮົາກໍມີຄວາມສຸກໃນແບບທີ່ເຮົາເປັນ. ຈິງໆ ຄວາມສຸກມັນຄືຄວາມພໍໃຈໃນອາລົມນັ້ນໆ. ຊີວິດເຮົາທີ່ເປັນຢູ່ຕອນນີ້ມັນກໍໂອເຄຢູ່ນະ, ຮ່າງກາຍເຮົາກໍຍັງແຂງແຮງດີ, ຊີວິດທີ່ເປັນຢູ່ມັນກໍພໍຢູ່ໄດ້. ເຮັດມື້ນີ້ໃຫ້ດີທີ່ສຸດ, ໃຫ້ເປັນເໝືອນວັນສຸດທ້າຍຂອງຊີວິດ. ຖ້າເຮັດດີທີ່ສຸດແລ້ວ, ອະນາຄົດມັນຈະດີກວ່ານີ້, ມັນຈະລວຍກວ່ານີ້, ກໍປ່ອຍໃຫ້ມັນເປັນໜ້າທີ່ຂອງອະນາຄົດ. ປັດຈຸບັນເຮົາຕ້ອງປ່ອຍວາງ ແລະ ທຳໃຈໃຫ້ມີຄວາມສຸກ. ມີອາລົມດີ, ອາລົມດຽວເທົ່ານັ້ນພໍ.